ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະເຂົ້າປ່າ ເຂົ້າໄປຊອກເອົາຫຍ້າຄາ. ບ່ອນໃດມີເຮົາກະຊິໄປຊອກເອົາ ເພາະວ່າຫຍ້າຄານີ້ແມ່ນເຮົາຊິເຮັດຖຽງໄຮ່ ກະຄືຖຽງໄຮ່ປີນີ້ ຖຽງໄຮ່ໃໝ່. ເຮົາຊິເຮັດຖຽງໄຮ່ກະຕ້ອງໄປຊອກເອົາຫຍ້າຄາກ່ອນ. ສ່ວນເບົາຫຍັບ ເບົາຫຍູບ ນ້ອງແຍກນີ້ເຂົາໄປສັບກະພາກເອົາ. ມີແຕ່ເຮົາຄົນດຽວໄປເອົາຫຍ້າຄາ ແຕ່ບໍ່ຮູ້ວ່າເຮົາຊິໄດ້ຫຍ້າຄາຫຼືບໍ່ ເພາະວ່າຫຍ້າຄານີ້ບໍ່ຄ່ອຍມີເນາະ. ແລ້ວໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍ.ອັນນີ້ແມ່ນເຮົາໄດ້ມັດໜຶ່ງແລ້ວ ມີແຕ່ເຮົາຊິມັດເລີຍ. ອັນນີ້ແມ່ນເຮົາໄດ້ມັດທີສອງແລ້ວ ແຕ່ບໍລິເວນທີ່ເຮົາເອົານີ້ ຫຍ້ານີ້ເບິດ ແລະຫຍ້ານີ້ບໍ່ຫຼາຍ. ສົງໄສວ່າໂຕໜູໄປກັດໄປກິນ ເພາະວ່າຫຍ້ານີ້ມັນຕາຍ. ຫຍ້ານີ້ມັນສັ້ນ ວ່າຫຍ້ານີ້ບໍ່ງາມ. ອັນນີ້ເປັນມັດທີສາມ ເຮົາຕໍ່ ບ່ອນນີ້ໝົດ ກໍມີແຕ່ເຮົາຊິໄປຊອກບ່ອນໃໝ່ອີກ. ບໍລິເວນນີ້ນີ້ໝົດແລ້ວນະ ເຮົາເອົາຫຍ້າຄາ ເພາະວ່າບໍ່ຄ່ອຍມີ ມີແຕ່ເຮົາຊິໄປຊອກບ່ອນໃໝ່ອີກ. ນີ້ບໍລິເວນນີ້ນີ້ມີຫຍ້າ ແຕ່ວ່າມັນບໍ່ງາມ ນີ້ ມັນສັ້ນໆ. ອ່ອນແຮງພີ່ນ້ອງເອີຍ. ແຕ່ເຮົາຊິພັກທ່ຽງເລີຍ ເພາະວ່າເຮົາຊິໄປເອົາຫຍ້າຄາກະມັນບໍ່ມີແລ້ວ ມີແຕ່ຫຍ້າຄາສັ້ນໆ. ດຽວກ່ອນເຮົາຊິກັບບ້ານ ເຮົາຊິຂຶ້ນໄປເກັບຜັກກ່ອນ. ເຮົາເອົາຫຍ້າຄານີ້ລຽນໄວ້ບ່ອນດຽວ. ລວມທັງໝົດນີ້ ຫຍ້າຄາທີ່ເຮົາເອົາກະເຮົາໄດ້ເຈັດມັດ ເຮົາໄດ້ບໍ່ຫຼາຍ. ສ່ຳນີ້ກະໜ້າຈະພໍແລ້ວ ເພາະວ່າມີຜ້າບັດອີກ ເຮົາເອົາມຸງ. ມະລະຂີ້ນົກທີ່ຍ່າປູກກໍມີໝາກແລ້ວ ແຕ່ວ່າຕົ້ນຂອງມັນນີ້ບໍ່ຄ່ອຍງາມ. ໝາກເລັ່ນ. ເຮົາຊິເອົາໝາກຫຸ່ງນີ້ມາຕຳອາຫານທ່ຽງ. ສຳລັບເຄື່ອງປຸງ ໝາກນາວກັບໝາກເລັ່ນ ປາແດກ. ເກືອນີ້ເຮົາໃສ່ບໍ່ຫຼາຍ ເພາະວ່າມີປາແດກ. ຮຽບຮ້ອຍສຳລັບອາຫານທ່ຽງວັນນີ້ ສົ້ມຕຳໝາກຫຸ່ງ ປີ້ງຊີ້ນ ຊີ້ນນີ້ແມ່ເປັນຜູ້ປີ້ງ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພາເນາະ ກິນເຂົ້າທ່ຽງ ສ່ວນເບົາຍັບ ເບົາຍູບ ແລະ ນ້ອງແຍກນີ້ ເຂົາອອກໄປເຮັດວຽກ ມີແຕ່ພວກເຮົາສາມຄົນ ມີຫຼານສາວສອງຄົນອີກ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ຈ້າ ແລ້ວແຫຼະ ກາດເນາະ.